ອນ ພົມວິຫານ ລູກຮັກຂອງປະຊາຊົນ. ໃນປະຫວັດສາດແຫ່ງການກໍ່ຕັ້ງ, ປົກປັກ ແລະ ສ້າງສາປະເທດຊາດລາວ ຫຼາຍພັນປີມານັ້ນ ໄດ້ມີບັນພະບຸລຸດຫຼາຍທ່ານ ສ້າງຊື່ສຽງໂດ່ງດັງໄວ້ໃຫ້ລູກຫຼານຮຸ່ນຫຼັງ ເຊັ່ນ ຂຸນເຈືອງ, ຂຸນລໍ, ເຈົ້າຟ້າງຸ່ມ, ເຈົ້າໄຊເສດຖາ, ເຈົ້າສຸລິຍະວົງສາ, ເຈົ້າອະນຸວົງ ແລະ ອື່ນໆ. ໄຫຫີນ, ວັດພູຈຳປາສັກ. ພູສີ, ວັດວາອາຮາມ, ເຊິ່ງເປັນສະຖາປັດຕະຍະກຳ, ສິລະປະກຳທີ່ຮຸ່ງເຮືອງເຫຼືອງເຫຼື້ອມ ໃນປະຫວັດສາດແຫ່ງການກໍ່ຕັ້ງ ແລະ ສ້າງສາປະເທດຊາດຂອງບັນດາບັນພະບຸລຸດເຮົາໃນເມື່ອກ່ອນ. ທາດຫຼວງທີ່ສູງເດັ່ນ ເປັນສັນຍະລັກແຫ່ງມະນະຈິດກ້າວຂຶ້ນ, ຄວາມມຸ່ງມາດປາດຖະໜາໃນເອກະລາດ, ອິດສະຫຼະພາບຂອງປະຊາຊົນລາວ. ສະຖາປັດຕະຍະກຳດັ່ງກ່າວນັ້ນ ປຽບເໝືອນຕົ້ນໄມ້ໃຫຍ່ໃນປ່າດົງວົງກົດທີ່ເປັນມິ່ງຂວັນຂອງຊາດ. ໃນຕົ້ນສະຕະວັດທີ 20 ໄດ້ໃຫ້ກຳເນີດປະທານໄກສອນ ພົມວິຫານ ລູກຜູ້ຈົງຮັກພັກດີຂອງຊາດ. ດິນແດນສະຫວັນນະເຂດ ເຊິ່ງເປັນບ້ານເກີດເມືອງນອນຂອງປະທານໄກສອນ ພົມວິຫານ ໄດ້ປົກຄຸມໄປດ້ວຍແສງແດດອັນອົບອຸ່ນ. ທາດອີງຮັງແມ່ນໜຶ່ງໃນບັນດາຮ່ອງຮອຍປະຫວັດສາດທີ່ລືຊາ ແລະ ເປັນມິ່ງຂວັນຂອງຊາວສະຫວັນນະເຂດ. ວັນທີ 13 ທັນວາ 1920 ແອນ້ອຍໄກສອນ ໄດ້ກຳເນີດເກີດຂຶ້ນທີ່ບ້ານນາເຊັງ ເມືອງຄັນທະບູລີ ແຂວງສະຫວັນນະເຂດ. ເຮືອນຫຼັງນີ້ໄດ້ໃຫ້ຄວາມອົບອຸ່ນ ຄຸ້ມຄອງປະທານແຕ່ຄາວຍັງເຍົາໄວ ຈົນມາຮອດປັດຈຸບັນນີ້ ກໍຍັງສົ່ງຄວາມອົບອຸ່ນຂອງຜູ້ບັງເກີດເກົ້າ ນາຍລວນ ແລະ ໝ່ອມດົກຢູ່. ນັບແຕ່ເລີ່ມຮຽນຍ່າງຢູ່ໃນຫ້ອງນອນຂອງມານດາ, ແອນ້ອຍໄກສອນ ກໍໄດ້ຟັງຄຳສັ່ງສອນຂອງຜູ້ເປັນພໍ່ແມ່ ກ່ຽວກັບສິນທຳ ແລະ ການປະພຶດທີ່ດີ. ເຖິງວ່າແມ່ພັນຈະເຖົ້າແກ່ແລ້ວກໍຕາມ, ແຕ່ເພິ່ນກໍຍັງຈື່ໄດ້ໄລຍະຫຼານຊາຍໄກສອນຍັງຢູ່ໃນການລ້ຽງດູເບິ່ງແຍງຂອງຕົນ. ໄດ້ 3 ປີຖືວ່າ ໄດ້ 3 ປີເອົາມາເຂົ້າໂຮງຮຽນນີ້ ເອົາໄປຮຽນ ເອົາໄປຮຽນ ຮຽນໄດ້ບໍ່ໄດ້ກໍຕາມ ຫາກໃຫ້ເວົ້າ. ເພິ່ນບອກນຳນາຍຄູ ປະມັນເວົ້າໃຫ້ມັນເຄີຍ ໄປໃຫ້ມັນເຄີຍ ຮອດ 5 ປີແລ້ວປະ ປະໃຫ້ໄປເອງ ປະໃຫ້ໄປເອງ ໄປຮຽນເອງ ໄປຟັງຄວາມເວົ້ານາຍຄູນາຍອັນນັ້ນແຫຼະ ວ່າໄດ້ ບາດໄດ້ ບາດບໍ່ຫັ້ນແຫຼະ ບາດບໍ່ໄດ້ ບາດກໍບໍ່ໄດ້. ໂຮງຮຽນທ່າແຮ່ເປັນບ່ອນຮັບເອົາໄກສອນຜູ້ສະຫຼາດ ແລະ ດຸໝັ່ນຂະຫຍັນພຽນ ເຂົ້າສຶກສາຮ່ຳຮຽນເປັນຢ່າງດີ. ຜ່ານມາ, ນັກຮຽນໄດ້ເຂົ້າສຶກສາຮ່ຳຮຽນຢູ່ໃນໂຮງຮຽນແຫ່ງນີ້ກໍມີນັບບໍ່ຖ້ວນ. ມາຮອດປັດຈຸບັນ, ສຽງຫັດອ່ານຂອງພວກນ້ອງນ້ອຍເຫຼົ່ານັ້ນ ຄືຈັ່ງວ່າມີສຽງອ່ານຂອງເພື່ອນໄກສອນເຈືອຈານຢູ່ດ້ວຍ. ຈາກການບອກສອນຕັກເຕືອນຂອງຍາທ່ານປຸນ ຜູ້ເປັນອ້າຍຮັກຢູ່ວັດໄຊຍະພູມ ໄດ້ຄ່ອຍໆເຮັດໃຫ້ເດັກຊາຍໄກສອນເຫັນແຈ້ງເສັ້ນທາງແຫ່ງຊີວິດ ເໝືອນດັ່ງແສງສະຫວ່າງທີ່ສ່ອງລົງສູ່ບ້ານເກີດເມືອງນອນຂອງຕົນ, ນັ້ນກໍຄືຄວາມຮັກ ແລະ ການຕໍ່ສູ້. ສາຍນ້ຳຂອງເຖິງວ່າຈະໄຫຼລ່ອງໄປຕະຫຼອດ, ແຕ່ທ່ານ້ຳ ແລະ ຟອງນ້ຳແຫ່ງນີ້ ກໍຍັງຄົງຈື່ຈຳໄລຍະໄວໜຸ່ມຂອງປະທານໄກສອນ ທີ່ເຄີຍຫຼິ້ນກັບໝູ່ເພື່ອນໃນທ່ານ້ຳບ້ານເກີດຂອງຕົນ. ນົກນ້ອຍເມື່ອປີກແຂງກໍເລີ່ມບິນອອກຈາກຮັງ. ໜຸ່ມນັກຮຽນໄກສອນໄດ້ຈາກບ້ານເກີດເມືອງນອນ ເດີນທາງໄປສຶກສາຮ່ຳຮຽນຢູ່ທີ່ໂຮງຮຽນໂປຣເຕັກໂຕຣາ ຮ່າໂນ້ຍ. ຫຼາຍໆຄົນທີ່ຮຽນຈົບຈາກໂຮງຮຽນແຫ່ງນີ້ ກໍເປັນຜູ້ທີ່ມີຊື່ສຽງໂດ່ງດັງ, ເປັນສິ່ງເຮັດໃຫ້ຈິດໃຈຂອງໜຸ່ມນັກຮຽນໄກສອນທີ່ມາແຕ່ແດນໄກ ມີຄວາມກະຕືລືລົ້ນ, ຫ້າວຫັນ, ສຶກສາຄົ້ນຄວ້າຮ່ຳຮຽນ. ວັນເວລາຜ່ານໄປບໍ່ພໍເທົ່າໃດ, ນັກຮຽນໄກສອນກໍເຕີບໃຫຍ່ຂຶ້ນເປັນບ່າວ. ດວງຕາທັງຄູ່ໄດ້ບົ່ງບອກເຖິງຄວາມຮັບຮູ້ອັນສຳຄັນຍິ່ງນັ້ນ ຄືປະຊາຊົນຫວຽດນາມ ກໍຄືປະຊາຊົນລາວ ລ້ວນແຕ່ຖືກກົດຂີ່ຂົ່ມເຫງຈາກສັດຕູຜູ້ຮຸກຮານຕົວດຽວກັນ. ສຽງຊີກໂສ້ທີ່ນັກໂທດຍ່າງລາກໄປຕາມທ້ອງຖະໜົນ ຄືຈັ່ງວ່າດັງກ້ອງຢູ່ໃນຫູຂອງລາວ. ຈິດໃຈຂອງລາວສະເນືອນຕາມຈັງຫວະຂອງຂະບວນການປະຕິວັດ, ຂະບວນການຕໍ່ສູ້ຕ່າງໆຂອງກຳມະກອນບໍ່ແໜ່ງໂພນຕິ້ວ. ເປັນສຽງເພງທີ່ດັງກ້ອງກັງວານຂອງໄວໜຸ່ມລາວໃນຂະບວນການຮັກຊາດ. ໂດຍຮັບຮູ້ແຈ້ງສະພາວະການການເມືອງຂອງໂລກພວມມີການປ່ຽນແປງ, ຊາວໜຸ່ມລາວທີ່ປ່ຽມລົ້ນໄປດ້ວຍນ້ຳໃຈຮັກຊາດ ກໍໄດ້ເຂົ້າຮ່ວມຂະບວນການຕໍ່ສູ້ຂອງນັກຮຽນນັກສຶກສາຢູ່ຫວຽດນາມ ເພື່ອຕໍ່ສູ້ທວງເອົາສິດດຳລົງຊີວິດ, ສິດເສລີພາບມາໃຫ້ປະຊາຊົນຫົວເມືອງຂຶ້ນ. ເດືອນພຶດສະພາ 1945 ກອງທັບແດງໂຊວຽດຕີຊະນະຟາດຊິດຮິດແລ ແລະ ບຸກເຂົ້າແບັກແລັງ. ຢູ່ອາຊີ, ຟາດຊິດຍີ່ປຸ່ນຍອມຈຳນົນ. ປະຊາຊົນຫວຽດນາມລຸກຮືຂຶ້ນຍຶດອຳນາດການປົກຄອງ, ໃນຂະນະທີ່ຂະບວນການປະຕິວັດຂອງປະຊາຊົນສາມປະເທດໃນອິນໂດຈີນ ພວມຂຶ້ນສູ່ກະແສສູງ. ຊາຍໜຸ່ມໄກສອນ ພົມວິຫານ ໄດ້ກັບມາສະຫວັນນະເຂດ. ພາຍຫຼັງທີ່ຍີ່ປຸ່ນໄດ້ໂຄ່ນລົ້ມອຳນາດການປົກຄອງຝຣັ່ງໃນທົ່ວອິນໂດຈີນ, ສະຫາຍໄກສອນໄດ້ຈາກຮ່າໂນ້ຍມາສະຫວັນນະເຂດ ແລະ ກໍໄດ້ມີການຫາຕິດຕໍ່ກັບຜູ້ແທນຂອງພັກຄອມມູນິດອິນໂດຈີນທີ່ປະຈຳຢູ່ສະຫວັນນະເຂດ ແລະ ຫຼັງຈາກນັ້ນກໍໄດ້ເຂົ້າຮ່ວມຂະບວນການຍຶດອຳນາດການປົກຄອງທີ່ສະຫວັນນະເຂດ. ແລະ ຫຼັງຈາກຍຶດອຳນາດການປົກຄອງແລ້ວ, ພວກຂ້າພະເຈົ້າກໍໂດຍຫົວຄິດຂອງສະຫາຍໄກສອນ ແລະ ໄດ້ມີການຈັດຕັ້ງກຳລັງປະກອບອາວຸດ ໂດຍທີ່ຍີ່ປຸ່ນໄດ້ມອບປືນໃຫ້ 120 ກະບອກ. ວັນທີ 23 ສິງຫາ 1945 ຍຶດອຳນາດການປົກຄອງຢູ່ວຽງຈັນ ແລະ ປະກາດປະເທດລາວເປັນເອກະລາດໃນວັນທີ 12 ຕຸລາ 1945. ໃນຂະນະທີ່ການປະຕິວັດຂອງປະຊາຊົນສາມປະເທດອິນໂດຈີນຍັງອ່ອນນ້ອຍ, ພວກລ່າເມືອງຂຶ້ນຝຣັ່ງໄດ້ກັບຄືນມາຮຸກຮານເທື່ອທີສອງ. ສຽງປືນຕໍ່ຕ້ານໄດ້ດັງກ້ອງກັງວານໄປທົ່ວປະເທດໂດຍທັນທີ. ໃນໄລຍະນີ້, ຊາຍໜຸ່ມໄກສອນໄດ້ເຂົ້າເຮັດວຽກຢູ່ໃນອົງການຕິດຕໍ່ລາວ-ຫວຽດນາມທີ່ຮ່າໂນ້ຍ ແລະ ໄດ້ພົບປະທານໂຮຈິມິນເປັນຄັ້ງທຳອິດ. ເພິ່ນຍັງຈື່ບໍ່ລືມຄຳເວົ້າປະທານໂຮຈິມິນວ່າ, ຄົນຫວຽດນາມ, ຄົນລາວ ຕ້ອງສາມັກຄີກັນຕ້ານພວກລ່າເມືອງຂຶ້ນຝຣັ່ງເພື່ອກູ້ຊາດ. ໃນດິນແດນລາວໄດ້ມີການສ້າງຕັ້ງບັນດາຮາກຖານການປະຕິວັດຂຶ້ນຢ່າງຕໍ່ເນື່ອງກັນ. ຫວນຄືນໄລຍະອັນຟົດຟື້ນຄາວໄວໜຸ່ມ, ສະຫາຍ ໜູຮັກ ພູມສະຫວັນ ກ່າວວ່າ, ອັນນີ້ພາຍຫຼັງທີ່ພວກລ່າເມືອງຂຶ້ນຝຣັ່ງໄດ້ກັບມາຮຸກຮານປະເທດຊາດເປັນເທື່ອທີສອງ ແລະ ຄວາມຮຽກຮ້ອງຕ້ອງການເວລານັ້ນ ແມ່ນຕ້ອງດຳເນີນການຂົນຂວາຍປຸກລຸກໃຫ້ປະຊາຊົນລຸກຂຶ້ນຕ້ານກັບການຮຸກຮານ ແລະ ສ້າງຕັ້ງກຳລັງປະກອບອາວຸດເພື່ອດຳເນີນການຕໍ່ສູ້ນະ. ສະຫາຍ ໄກສອນ ພົມວິຫານ ແລະ ຂ້າພະເຈົ້າເວລານັ້ນ ໄດ້ພ້ອມກັນຈັດຕັ້ງຄະນະກຳມະການຕໍ່ຕ້ານພາກຕາເວັນອອກ ແລະ ໄດ້ດຳເນີນວຽກງານຕໍ່ສູ້ມາຮອດເດືອນ 8 ປີ 1950 ຈຶ່ງໄດ້ພ້ອມກັນເປີດກອງປະຊຸມໃຫຍ່ແນວລາວອິດສະຫຼະເທື່ອທຳອິດ ແລະ ໄດ້ສ້າງຕັ້ງລັດຖະບານລາວຕໍ່ຕ້ານ ອັນມີສະຫາຍ ສຸພັນນະວົງ ເປັນມະຫາເສນາ, ສະຫາຍ ໄກສອນ ພົມວິຫານ ເປັນລັດຖະເສນາກະຊວງປ້ອງກັນຊາດ ແລະ ຂ້າພະເຈົ້າເປັນລັດຖະເສນາກະຊວງເສດຖະກິດການເງິນ. ເຮືອຄຳຈອດທ່າ ບໍ່ທໍ່ຫີນຊຳທາ. ໂດຍເຂົ້າໃຈຄຳສຸພາສິດດັ່ງກ່າວຢ່າງເລິກເຊິ່ງ, ສະຫາຍ ໄກສອນ ພົມວິຫານ ໄດ້ຮັບຮູ້ແຕ່ຫົວທີວ່າ ບົດບາດຂອງປະຊາຊົນແມ່ນພື້ນຖານອັນແໜ້ນແກ່ນຂອງການປະຕິວັດ. ດັ່ງນັ້ນ, ສະຫາຍຈຶ່ງໄດ້ເອົາໃຈໃສ່ປຸກລະດົມຂະບວນການປະຕິວັດຂອງປະຊາຊົນ, ກໍ່ສ້າງຮາກຖານການເມືອງ, ກຳລັງປະກອບອາວຸດ ຢູ່ເຂດເມືອງຊຽງຄໍ້ ແຂວງຫົວພັນ. ເຖິງວ່າຈະຈາກເຂດທີ່ໝັ້ນດັ່ງກ່າວໄປນານແສນນານປານໃດກໍຕາມ, ແຕ່ຈິດໃຈຍັງຫ່ວງຫາ ແລະ ວັນນີ້ ສະຫາຍ ໄກສອນ ພົມວິຫານ ໄດ້ກັບຄືນມາຢ້ຽມຢາມເຂດເຄື່ອນໄຫວຕໍ່ຕ້ານໃນເມື່ອກ່ອນ. ຖ້ຳແມ ເຖິງວ່າຈະເປັນຖ້ຳທຳມະຊາດ ແລະ ວ່າງເປົ່າກໍຕາມ, ຈາກຜ້າຫົ່ມ, ໂສ້ງ, ເສື້ອ, ເຄື່ອງໃຊ້ສອຍໃນການດຳລົງຊີວິດປະຈຳວັນທີ່ປະຖົມປະຖານ ແລະ ງ່າຍດາຍນັ້ນ, ກໍສະແດງໃຫ້ເຫັນຊີວະທັດຂອງຜູ້ນຳປະຕິວັດທີ່ດີເດັ່ນຜູ້ໜຶ່ງ. ວັນທີ 6 ມັງກອນ 1949 ສະຫາຍ ໄກສອນ ໄດ້ສະໝັກເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ. ຢູ່ໃນດິນແດນບ້ານລາວຮຸ່ງປະຫວັດສາດແຫ່ງນີ້, ກອງລາຊະວົງໄດ້ຮັບການສ້າງຕັ້ງ ໂດຍແມ່ນສະຫາຍ ໄກສອນ ຝຶກຝົນຫຼໍ່ຫຼອມ ແລະ ເປັນຜູ້ບັນຊາໂດຍກົງ. ວັນທີ 20 ມັງກອນ 1949 ກອງທັບລາວອິດສະຫຼະໄດ້ຮັບການສ້າງຕັ້ງຂຶ້ນ, ເຊິ່ງເປັນຕົ້ນກຳເນີດຂອງກອງທັບປະຊາຊົນລາວໃນປັດຈຸບັນ, ໂດຍແມ່ນສະຫາຍ ໄກສອນ ເປັນຜູ້ບັນຊາການສູງສຸດ. ເດືອນສິງຫາ 1950 ຢູ່ຖານທີ່ໝັ້ນປະຕິວັດ, ກອງປະຊຸມໃຫຍ່ແນວລາວຕໍ່ຕ້ານທົ່ວປະເທດ ໄດ້ເລືອກຕັ້ງສະຫາຍ ໄກສອນ ເປັນກຳມະການສູນກາງແນວລາວອິດສະຫຼະ, ທັງເປັນລັດຖະມົນຕີກະຊວງປ້ອງກັນປະເທດຂອງລັດຖະບານລາວຕໍ່ຕ້ານ. ຈາກກອງກຳລັງປະກອບອາວຸດທີ່ຢູ່ກະຈັດກະຈາຍ, ຍິ່ງສູ້ຮົບກໍຍິ່ງເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ, ກາຍເປັນກຳລັງທີ່ເຂັ້ມແຂງ, ປະກອບມີຫຼາຍເຫຼົ່າລົບ, ທະຫານຫຼວງ, ທະຫານທ້ອງຖິ່ນ ແລະ ທະຫານລາດກອງຫຼອນ. ຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ກອງທັບລາວອິດສະຫຼະກໍໄດ້ຮັບການຊ່ວຍເຫຼືອລ້ຽງດູຈາກປະຊາຊົນ. ຄວາມສາມັກຄີລະຫວ່າງທະຫານກັບປະຊາຊົນໄດ້ກາຍເປັນກ້ອນກຳລັງອັນມະຫາສານ, ເຮັດໃຫ້ການປະຕິວັດໄດ້ຮັບໄຊຊະນະເປັນລຳດັບມາ. ໃນຄ່ຳຄືນມື້ນີ້, ທະຫານ ແລະ ປະຊາຊົນໄດ້ຄຽງບ່າຄຽງໄຫຼ່ຟ້ອນລຳຕາມຈັງຫວະລຳວົງ ເພື່ອອອກສູ່ແນວໜ້າໃນມື້ອື່ນ. ດ້ວຍຄວາມຕັດສິນໃຈສູງ, ຕີເອົາຊະນະສັດຕູ ຄືດັ່ງຄຳອົບຮົມສັ່ງສອນຂອງສະຫາຍໄກສອນ ພົມວິຫານ ທີ່ວ່າ, ພວກເຮົາຈະສູ້ຮົບດ້ວຍຄວາມເສຍສະຫຼະ ເພື່ອເອກະລາດຂອງຊາດ ແລະ ຄວາມຜາສຸກຂອງປະຊາຊົນບັນດາເຜົ່າ. ດ້ວຍໄຊຊະນະຢ່າງລຽນຕິດຂອງປະຊາຊົນສາມປະເທດໃນອິນໂດຈີນ, ແຕ່ພາກເໜືອຮອດພາກໃຕ້ຂອງລາວ ແລະ ພາກຕາເວັນອອກຂອງກຳປູເຈຍ ເປັນຕົ້ນແມ່ນໄຊຊະນະຢູ່ດຽນບຽນຟູຂອງຫວຽດນາມ, ໄດ້ພາໄປເຖິງການເຊັນສັນຍາເຊີແນວ 1954. ພວກຝຣັ່ງຍອມຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມປະເທດໃນອິນໂດຈີນ. ປະຕິບັດຕາມສັນຍາເຊີແນວ, ກຳລັງປະຕິວັດໄດ້ຂຶ້ນໄປເຕົ້າໂຮມຢູ່ສອງແຂວງຫົວພັນ ແລະ ຜົ້ງສາລີ. ປະຊາຊົນຕ້ອນຮັບກຳລັງປະຕິວັດດ້ວຍຄວາມຮັກແພງເອື້ອອາລີ. ຄຳອວຍພອນໃນພິທີບາສີ ລ້ວນແຕ່ສະແດງຄວາມເຊື່ອໝັ້ນ, ຄວາມມຸ່ງຫວັງຂອງປະຊາຊົນຕໍ່ການປະຕິວັດ. ໂດຍປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ໃນປີ 1951 ນັ້ນ, ສະຫາຍໄກສອນ ພົມວິຫານ, ໜູຮັກ ພູມສະຫວັນ ແລະ ສະຫາຍອື່ນໆ ໄດ້ຕັ້ງໜ້າກະກຽມໃຫ້ແກ່ການສ້າງຕັ້ງພັກປະຕິວັດຂອງຕົນ. ວັນທີ 22 ມີນາ 1955 ກອງປະຊຸມສ້າງຕັ້ງພັກປະຊາຊົນລາວໄດ້ໄຂຂຶ້ນຢູ່ຖານທີ່ໝັ້ນແຂວງຫົວພັນ. ກອງປະຊຸມໃຫຍ່ໄດ້ເລືອກຕັ້ງສະຫາຍໄກສອນ ພົມວິຫານ ເປັນເລຂາຄະນະຊີ້ນຳສູນກາງພັກ, ທັງເປັນເລຂາຄະນະພັກທະຫານສູນກາງ. ຕັ້ງແຕ່ນັ້ນມາ, ການປະຕິວັດລາວໄດ້ມີພັກການເມືອງທີ່ເປັນຂອງລາວເອງ ນຳພາການຕໍ່ສູ້ໂດຍກົງ. ການຕໍ່ສູ້ກູ້ຊາດຂອງປະຊາຊົນລາວ ໄດ້ດຳເນີນມາຮອດປີ 1954 ນະ ຝຣັ່ງໄດ້ຍອມເຊັນສັນຍາເຊີແນວ ຮັບຮູ້ເອກະລາດ ແລະ ຮັບຮູ້ກຳລັງຕໍ່ຕ້ານ ແລະ ພວກຂ້າພະເຈົ້ານະ ກໍໄດ້ສືບຕໍ່ດຳເນີນການຕໍ່ສູ້ນະ ດ້ານໜຶ່ງຕໍ່ສູ້ເພື່ອປົກປັກຮັກສາເຂດປົດປ່ອຍ ແລະ ດ້ານໜຶ່ງກໍເພື່ອດຳເນີນການເຈລະຈາສ້າງຄວາມຖືກຕ້ອງປອງດອງຊາດນະ ເພື່ອຍາດແຍ່ງ ເພື່ອເຮັດໃຫ້ການຕໍ່ສູ້ກ້າວຂຶ້ນໃນໄລຍະໃໝ່ນະ. ເມື່ອເປັນດັ່ງນັ້ນ ພວກຂ້າພະເຈົ້າຈຶ່ງປ່ຽນນະ ຊື່ແນວລາວອິດສະຫຼະມາເປັນແນວລາວຮັກຊາດນະ ເພື່ອເຕົ້າໂຮມທຸກກຳລັງ ທຸກຊັ້ນຄົນ ແລະ ລວມທັງໃນວົງເຊື້ອເຈົ້ານະ ເພື່ອໃຫ້ເປັນກຳລັງອັນຍິ່ງໃຫຍ່ ດຳເນີນການຕໍ່ສູ້. ກອງປະຊຸມໃຫຍ່ສ້າງຕັ້ງແນວລາວຮັກຊາດ ເປັນສິ່ງຢັ້ງຢືນຢ່າງໜັກແໜ້ນເຖິງກຳລັງແຮງແຫ່ງຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ທີ່ກ້າວເດີນໄປຕາມເສັ້ນທາງປະຕິວັດ ເພື່ອຜົນປະໂຫຍດຂອງປະເທດຊາດ. ດ້ວຍເຈດຕະນາດີ, ກຳລັງປະເທດລາວໄດ້ເຊັນສັນຍາວຽງຈັນປີ 1957 ແລະ ເຂົ້າຮ່ວມການປອງດອງຊາດ, ປະຕິບັດການປະນີປະນອມຢ່າງມີຫຼັກການ. ໃນຖານະເປັນຜູ້ຂັບທ້າຍເຮືອປະຕິວັດ, ສະຫາຍໄກສອນ ພົມວິຫານ ໄດ້ເຂົ້າໃຈດີວ່າ ບໍ່ທັນແມ່ນທ່າຈອດສຸດທ້າຍ, ຫາກຍັງຈະຕ້ອງຜ່ານຜ່າຄື້ນຟອງ, ແກ້ງຕາດ ແລະ ຄວາມຫຍຸ້ງຍາກນານາປະການອີກຕໍ່ໄປ. ເດືອນ 5 1958 ສະຫາຍໄກສອນອອກສະໝັກເລືອກຕັ້ງຜູ້ແທນສະພາເພີ່ມເຕີມທີ່ແຂວງອັດຕະປື ແລະ ຖືກພວກປະຕິການສໍ້ໂກງປ່ຽນບັດດ້ວຍກົນອຸບາຍ, ເຮັດໃຫ້ບັນດາຜູ້ແທນຝ່າຍປະເທດລາວປະລາໄຊໃນການເລືອກຕັ້ງ ແລະ ພວກປະຕິການຝ່າຍຂວາໄດ້ໂຄ່ນລົ້ມລັດຖະບານປະສົມ, ດຳເນີນການປາບປາມບັນດານັກຕໍ່ຕ້ານເກົ່າໃນທົ່ວປະເທດຢ່າງປ່າເຖື່ອນ. ປະຊ ຊາຊົນລາວ, ການປະຕິວັດລາວ ຕ້ອງກຳອາວຸດຕໍ່ສູ້ຕ້ານສັດຕູອີກເທື່ອໃໝ່. ສູນກາງພັກປະຊາຊົນລາວ ໂຮມປະຊຸມຢູ່ນະຄອນຫຼວງວຽງຈັນ ຮັບຮູ້ແຈ້ງສະພາວະການ ແລະ ເລ່ກົນໃໝ່ຂອງສັດຕູ. ກອງປະຊຸມໄດ້ມີມະຕິຕົກລົງທີ່ສຳຄັນສຳລັບໄລຍະໃໝ່ຂອງການປະຕິວັດ. ສະຫາຍ ໄກສອນ ພົມວິຫານ ໄດ້ມີແຜນນະໂຍບາຍຫັນທິດການຕໍ່ສູ້. ສະຫາຍໃດທີ່ມີຖານະຖືກຕ້ອງຕາມກົດໝາຍ ໃຫ້ສືບຕໍ່ຕໍ່ສູ້ຖືກຕ້ອງຕາມກົດໝາຍຢູ່ວຽງຈັນ. ສະຫາຍໃດບໍ່ມີຖານະຖືກຕ້ອງຕາມກົດໝາຍ ໃຫ້ກັບຄືນໄປສູ່ເຂດທີ່ໝັ້ນປະຕິວັດ ເພື່ອສືບຕໍ່ນຳພາການຕໍ່ສູ້. ໃຊ້ວິທີຫຼອກສັດຕູ, ສະຫາຍ ໄກສອນ ໄດ້ຖອນຕົວອອກຈາກວຽງຈັນ. ສະຫາຍ ຄຳໄຕ ສີພັນດອນ ຕ້ອນຮັບສະຫາຍຢູ່ສະຫວັນນະເຂດ, ຈາກນັ້ນກໍກັບຄືນໄປສູ່ຖານທີ່ໝັ້ນ. ເມື່ອກັບຄືນຮອດຖານທີ່ໝັ້ນປະຕິວັດ, ສະຫາຍ ໄກສອນ ໄດ້ເຜີຍແຜ່ແຜນນະໂຍບາຍຫັນທິດຕໍ່ສູ້ຂອງພັກຢ່າງຕັ້ງໜ້າ. ຈາກຄຳຊີ້ນຳຂອງສະຫາຍ ໄກສອນ ທີ່ວ່າ, ບັນດາສະຫາຍແມ່ນເປັນຜູ້ປະເສີດ, ແມ່ນກ້ອນເພັດຂອງການປະຕິວັດ. ບໍ່ວ່າຈະຢູ່ໃນສະພາບການໃດກໍບໍ່ໄດ້ວາງອາວຸດ, ຕ້ອງປົກປັກຮັກສາກຳລັງ. ຄຳເວົ້າດັ່ງກ່າວໄດ້ກາຍເປັນທິດນຳສຳລັບກອງພັນທີ 2 ຂອງຝ່າຍປະເທດລາວ ໃນການຜ່າວົງປິດລ້ອມຂອງສັດຕູຢູ່ທົ່ງໄຫຫີນ ແຂວງຊຽງຂວາງ. ເຫດການທົ່ງໄຫຫີນໄດ້ເຮັດໃຫ້ສັດຕູອົກສັ່ນຂວັນເສຍ. ສະພາວະການໃໝ່ເກີດຂຶ້ນ, ກາລະໂອກາດຄ່ຳມາຮອດ. ຄືນວັນນັ້ນ, ບັນດາຜູ້ນຳຂອງການປະຕິວັດໄດ້ໂຕນອອກຈາກຄຸກໂພນເຄັງ ກັບຄືນສູ່ຖານທີ່ໝັ້ນປະຕິວັດຢ່າງປອດໄພ. ດ້ວຍແນວທາງປະຕິວັດອັນຖືກຕ້ອງ ແລະ ເປັນທຳ, ດ້ວຍກຳລັງແຮງຂອງນະໂຍບາຍມະຫາສາມັກຄີຂອງແນວລາວຮັກຊາດ, ຈຶ່ງພາໃຫ້ເກີດການລັດຖະປະຫານຮັກຊາດຂອງກອງພັນທະຫານລາບອາກາດທີ 2 ຂອງຝ່າຍລາຊະອານາຈັກຢູ່ວຽງຈັນ ໃນຄ່ຳຄືນວັນທີ 9 ເດືອນ 8 1960. ກຳລັງທີ່ເຮັດລັດຖະປະຫານຮັກຊາດຈຳນວນບໍ່ນ້ອຍ ໄດ້ກາຍມາເປັນກຳລັງເປັນກາງທີ່ແທ້ຈິງ ແລ້ວໄດ້ພ້ອມກັນກັບກຳລັງປະຕິວັດເຄື່ອນໄຫວສູ້ຮົບ. ສະຫາຍ ໄກສອນ ໄດ້ພົບປະບັນດາຜູ້ຊົງຄຸນວຸດທິ, ຜູ້ບັນຊາການກຳລັງເປັນກາງ ເຊັ່ນ ທ່ານ ຄຳສຸກ ແກ້ວລາ, ຄຳອ້ວນ ບຸບຜາ ແລະ ເດືອນ ສຸນນະລາດ ເພື່ອສະແດງຄວາມຊົມເຊີຍ ແລະ ພ້ອມກັນປຶກສາຫາລືກ່ຽວກັບເສັ້ນທາງປົດປ່ອຍຊາດ. ກຳລັງແຮງຂອງຄວາມສາມັກຄີສູ້ຮົບໄດ້ເພີ່ມທະວີຂຶ້ນຫຼາຍເທົ່າ. ກຳລັງປະຕິວັດພ້ອມກັບກຳລັງເປັນກາງ ໄດ້ເປີດການບຸກໂຈມຕີສັດຕູປົດປ່ອຍບໍລິເວນທົ່ງໄຫຫີນ ຊຽງຂວາງ. ເຂດປົດປ່ອຍໄດ້ເປີດກວ້າງອອກກວມເອົາສອງສ່ວນສາມຂອງດິນແດນທົ່ວປະເທດ. ຂ່າວໄຊຊະນະໄດ້ກະຈາຍໄປສູ່ປະຊາຊົນຢ່າງລຽນຕິດ. ໄຊຊະນະອັນໃຫຍ່ຫຼວງຢູ່ຫຼວງນ້ຳທາ ຈຳໃຫ້ຝ່າຍກົງກັນຂ້າມຕ້ອງຍອມເຂົ້າຮ່ວມການເຈລະຈາ. ສັນຍາລະຫວ່າງສາມຝ່າຍໄດ້ຮັບການລົງນາມ. ລັດຖະບານປະສົມຄັ້ງທີສອງໄດ້ຮັບການສ້າງຕັ້ງຂຶ້ນ. ເຊັນສັນຍາແລ້ວກໍຈີກຖິ້ມ, ອັນນັ້ນແມ່ນສັນດານປະຈຳຕົວຂອງຝ່າຍກົງກັນຂ້າມ. ໂດຍໄດ້ຮັບການຊ່ວຍເຫຼືອທາງດ້ານການທະຫານຈາກຈັກກະພັດອາເມລິກາ, ພວກປະຕິການຂົວຈັດໄດ້ເພີ່ມທະວີການບຸກໂຈມຕີບຽດຍຶດເຂດປົດປ່ອຍຢ່າງຮ້າຍແຮງ. ພວກເຂົາໄດ້ເປີດຫຼາຍບັ້ນຮົບຕໍ່ເນື່ອງກັນ ຄື ບັ້ນຮົບ ODM, ບັ້ນຮົບກູ້ກຽດ. ລູກລະເບີດກະສຸນປືນຂອງສັດຕູ ໄດ້ທຳລາຍລ້າງຜານໝູ່ບ້ານປະຊາຊົນຢູ່ແຂວງຊຽງຂວາງ ແລະ ຢູ່ເຂດປົດປ່ອຍຢ່າງຮາກກ້ຽງ. ຢູ່ຖານທີ່ໝັ້ນວຽງໄຊ, ສະຫາຍໄກສອນ ຜູ້ນຳສູງສຸດ ໄດ້ຕິດຕາມທຸກການຜັນແປຂອງສະພາບການຢ່າງໃກ້ຊິດດ້ວຍທ່າທີທຸ່ນທ່ຽງ. ສະຫາຍໄກສອນພ້ອມກັບສູນກາງພັກ ໄດ້ຕີລາຄາສະພາບການ ແລະ ວາງທິດທາງຢ່າງຖືກຕ້ອງ, ເປີດບັ້ນຮົບໃຫຍ່ຕ່າງໆ ບຸກໂຈມຕີສັດຕູ ແລະ ຍາດເອົາໄຊຊະນະຢ່າງຕໍ່ເນື່ອງ, ສາມາດເປັນເຈົ້າການໃນທຸກສະໜາມຮົບ. ເປັນສິ່ງແນ່ນອນວ່າ ສະຫາຍ ຄຳໄຕ ສີພັນດອນ ຜູ້ບັນຊາການທະຫານສູງສຸດ ບໍ່ໄດ້ຢຸດໆຢ່ອນໆ ໃນການວາງແຜນການບຸກໂຈມຕີສັດຕູ ເພື່ອຍາດເອົາໄຊຊະນະ. ພາຍຫຼັງໄຊຊະນະນ້ຳບາກ, ຜາທີ່ ໃນລະດູແລ້ງປີ 1970 ຫາ 1971 ກອງທັບປົດປ່ອຍປະຊາຊົນລາວ ໄດ້ຕ່າວໂຈມຕີຂັບໄລ່ສັດຕູອອກຈາກທົ່ງໄຫຫີນຊຽງຂວາງ, ເຮັດໃຫ້ພວກເຂົາປະລາໄຊຢ່າງໜັກໜ່ວງ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນລາວ ໄດ້ໄຂຂຶ້ນຢູ່ໃນເຂດປົດປ່ອຍອັນກວ້າງໃຫຍ່. ກອງປະຊຸມໃຫຍ່ໄດ້ປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວ, ໄດ້ວາງແນວທາງກ້າວຂຶ້ນຢ່າງໜັກແໜ້ນໃຫ້ແກ່ການປະຕິວັດ, ເສີມຂະຫຍາຍທຸກປັດໄຈອັດຕະວິໄສ, ເພີ່ມທະວີກຳລັງປະຕິວັດ, ກໍ່ສ້າງເຂດປົດປ່ອຍຕາມແບບລັດໜຶ່ງ, ກຽມທຸກເງື່ອນໄຂເພື່ອກ້າວໄປເຖິງປົດປ່ອຍທົ່ວປະເທດ. ບໍ່ວ່າໃນສະພາບການໃດ, ສະຫາຍໄກສອນຍັງຄົງມີທ່າທີທຸ່ນທ່ຽງ, ສະຫງ່າຜ່າເຜີຍ. ດັ່ງທີ່ຮູ້ກັນດີແລ້ວວ່າ ໃນໄລຍະນີ້ ດ້ວຍໄຊຊະນະຂອງການປະຕິວັດທີ່ຍາດມາໄດ້ຢ່າງລຽນຕິດນັ້ນ ໄດ້ເຮັດໃຫ້ສະຫາຍໄກສອນ ຜູ້ນຳສູງສຸດ ກຳນົດແນວທາງຢ່າງຖືກຕ້ອງ, ຊັດເຈນ ໃຫ້ແກ່ບາດລ້ຽວປະຫວັດສາດຂອງການປະຕິວັດ. ໃນຈິນຕະນາການຂອງເພິ່ນ ໄດ້ມອງເຫັນອະນາຄົດອັນກວ້າງໄກຂອງການປະຕິວັດ, ຕ້ອງປຸກລະດົມທົ່ວພັກ, ທົ່ວກອງທັບ, ທົ່ວປວງຊົນ ກ້າວຂຶ້ນກຳເອົາກາລະໂອກາດ. ກຳລັງປະຕິວັດໄດ້ເຊັນສັນຍາວຽງຈັນ ສ້າງຄວາມຖືກຕ້ອງປອງດອງຊາດຄັ້ງທີ 3 ຢູ່ໃນທ່າແຮງຢ່າງສົມບູນ. ອີກເທື່ອໜຶ່ງ, ຮູບຊົງອັນສະຫງ່າຜ່າເຜີຍຂອງອ້າຍນ້ອງທະຫານປົດປ່ອຍປະຊາຊົນລາວ ໄດ້ປາກົດຢູ່ໃນກອງທະຫານປະສົມທີ່ນະຄອນຫຼວງວຽງຈັນ ແລະ ນະຄອນຫຼວງພະບາງທີ່ເປັນກາງ. ສາຍນ້ຳເຊບັ້ງຫຽງໃສເຢັນ ປີຕິຊົມຊື່ນຕ້ອນຮັບລູກຜູ້ມີຄວາມກະຕັນຍູກັບມາບ້ານເກີດເມືອງນອນ. ບໍ່ຕ່າງຫຍັງກັບມື້ພັດພາກຈາກບ້ານເກີດເມືອງນອນໄປເຮັດວຽກ, ກິນເຂົ້າໜຽວຈ້ຳແຈ່ວ, ດື່ມນ້ຳໃນກະບັ້ງ. ມາຮອດດຽວນີ້, ເຖິງແມ່ນວ່າຜົມຈະແຊມເລົາແລ້ວກໍຕາມ, ໄຟແຫ່ງຄວາມເປັນໜຸ່ມຍັງລຸກໃນຈິດໃຈຂອງນັກຮົບປະຕິວັດອາວຸໂສ ໄກສອນ ພົມວິຫານ ຢູ່ສະເໝີ. ຮູ້ກຳເອົາກາລະໂອກາດທີ່ຫາຍາກ, ສະຫາຍ ໄກສອນ ພົມວິຫານ ໄດ້ເດີນທາງໄປພາກກາງ ແລະ ພາກໃຕ້ຂອງລາວ ເພື່ອຊີ້ນຳຂະບວນການປະຕິວັດດ້ວຍຕົນເອງ. ຢູ່ສະໜາມຮົບພາກໃຕ້ຫວຽດນາມ, ກອງທະຫານປົດປ່ອຍໄດ້ບຸກໂຈມຕີປ້ອມໝັ້ນສຸດທ້າຍຂອງພວກຮຸນໄຊງ່ອນ. ກຳປູເຈຍກໍໄດ້ຮັບການປົດປ່ອຍຢ່າງສົມບູນ. ກາລະໂອກາດ 100 ປີ 1000 ປີມີເທື່ອໜຶ່ງໄດ້ມາເຖິງແລ້ວ. ແມ່ນ້ຳຂອງໄຫຼເປັນຟອງ ໄດ້ສະແດງຄວາມຍິນດີຄຳນັບຮັບຕ້ອນ. ສັນຍານບອກບ້ານເມືອງວ່າ ເວລານາທີປະຫວັດສາດໄດ້ມາເຖິງແລ້ວ. ຈາກສູນກາງພັກ, ອົງການນຳພາສູງສຸດຂອງການປະຕິວັດ, ພາຍໃຕ້ການນຳພາອັນປີຊາສາມາດທີ່ເຕັມໄປດ້ວຍຫົວຄິດປະດິດສ້າງຂອງສະຫາຍໄກສອນ ພົມວິຫານ, ຄຳສັ່ງຍຶດອຳນາດທົ່ວປະເທດ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ໄດ້ຮັບການເຜີຍແຜ່ໄປຢ່າງໄວວາ. ກຳລັງປະກອບອາວຸດປະຕິວັດ, ກຳລັງມະຫາຊົນລຸກຮືຂຶ້ນ ແລະ ການແຍກຕົວອອກຂອງນາຍ ແລະ ພົນທະຫານຝ່າຍກົງກັນຂ້າມ, ການຍຶດອຳນາດການປົກຄອງທີ່ບໍ່ມີການນອງເລືອດ. ບໍ່ມີຄວາມເບີກບານມ່ວນຊື່ນໃດ ແລະ ບໍ່ມີຄວາມສຸກໃດຈະປຽບບຸນປານໄດ້. ໃນກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ, ທ່ານປະທານສຸວັນນະວົງ ໄດ້ປະກາດລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ. ທ່ານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ໂລກຢ່າງສະຫງ່າຜ່າເຜີຍ. ວັນທີ 2 ທັນວາ 1975 ເປັນຂີດໝາຍແຫ່ງຊີວິດການເມືອງອັນສະຫວ່າງໄສໃນປະຫວັດສາດຂອງຊາດເຮົາ, ເປັນວັນຊາດຂອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນັບແຕ່ບັນດາທ່ານຜູ້ນຳຢູ່ເທິງເວທີ ຈົນເຖິງຜູ້ຄົນທີ່ມີໜ້າຢູ່ໃນມື້ບຸນໃຫຍ່ ພ້ອມກັບປະຊາຊົນລາວທົ່ວປະເທດ ໄດ້ປີຕິຊົມຊື່ນຢ່າງລົ້ນເຫຼືອຕໍ່ໄຊຊະນະອັນໃຫຍ່ຫຼວງ. ຄວາມປີຕິຊົມຊື່ນນັ້ນ ມັນໄດ້ທະວີຄູນຂຶ້ນຕັ້ງລ້ານເທື່ອ. ມັນເປັນຄວາມປີຕິຊົມຊື່ນທີ່ບໍ່ມີວັນສິ້ນສຸດ. ມື້ບຸນມະໂຫລານສະຫຼອງໄຊໄດ້ແຜ່ລາມໄປ ນັບແຕ່ຍອດພູຈົນເຖິງຫຼີ່ຜີ ແລະ ແຕ່ສາຍພູຫຼວງຈົນຮອດແມ່ນ້ຳຂອງ. ຫຼັງຈາກປະເທດຊາດໄດ້ຮັບການປົດປ່ອຍ, ວຽກງານທີ່ຈະຕ້ອງເຮັດແມ່ນຫຼວງຫຼາຍແທ້, ແຕ່ສະຫາຍໄກສອນ ພົມວິຫານ ກໍແບ່ງເວລາລົງຢ້ຽມຢາມປະຊາຊົນ. ສະຫາຍຮູ້ດີບົດບາດຂອງປະຊາຊົນໃນການທຳແຜສົງຄາມ, ໃນການປົກປັກຮັກສາ ແລະ ສ້າງສາສັງຄົມໃໝ່ໃຫ້ມີຄວາມຍຸຕິທຳ ແລະ ຈະເລີນຮຸ່ງເຮືອງ. ບ້ານເມືອງມີຄວາມຢູ່ເຢັນເປັນສຸກ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປົວແປງ ແລະ ນັບມື້ນັບແຕກດອກອອກຜົນດີງາມ. ເຖິງຢ່າງໃດກໍຕາມ, ດ້ວຍສາຍຕາເບິ່ງກວ້າງມອງໄກ ແລະ ສະຕິປັນຍາຂອງຜູ້ນຳ, ສະຫາຍໄກສອນເຫັນວ່າ ການປະຕິວັດຍັງຈະຕ້ອງປະເຊີນໜ້າກັບບັນດາຄວາມຫຍຸ້ງຍາກທີ່ເກີດມາຈາກພື້ນຖານການຜະລິດນ້ອຍ ແລະ ຜົນຮ້າຍຂອງສົງຄາມ. ຍິ່ງໄປກວ່ານັ້ນ, ຍັງຖືກໄພທຳມະຊາດ ແລະ ສັດຕູພີປອງທຳລາຍມ້າງເພອີກດ້ວຍ. ນະຄອນຫຼວງວຽງຈັນ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 3 ຂອງພັກຢ່າງຟົດຟື້ນ. ກອງປະຊຸມໃຫຍ່ໄດ້ສະຫຼຸບສັງລວມຂະບວນວິວັດແຫ່ງການຕໍ່ສູ້ປະຕິວັດປົດປ່ອຍຊາດໃນ 30 ປີທີ່ຜ່ານມາ, ຖອດຖອນບົດຮຽນໃຫ້ແກ່ບາດກ້າວເດີນໃນໄລຍະໃໝ່ຂອງການປະຕິວັດ. ກອງປະຊຸມໃຫຍ່ໄດ້ເປັນເອກະສັນກັນເລືອກຕັ້ງສະຫາຍໄກສອນ ພົມວິຫານ ເປັນເລຂາທິການໃຫຍ່ຂອງພັກ ດ້ວຍຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຢ່າງສູງ. ເສັ້ນທາງ ແລະ ບາດກ້າວເດີນຂອງການປະຕິວັດ ແມ່ນເສັ້ນທາງກ້າວຂຶ້ນສູ່ຄວາມຮຸ່ງເຮືອງສີວິໄລ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າ. ນັ້ນແມ່ນບັນຫາທີ່ທ່ານຜູ້ນຳສູງສຸດເອົາໃຈໃສ່ຄົ້ນຄວ້າຫາຄຳຕອບ ບໍ່ແມ່ນຈະໄດ້ຢ່າງງ່າຍດາຍ. ບັນດາເພື່ອນມິດຜູ້ຢູ່ໃກ້ຢູ່ໄກ ລ້ວນແຕ່ຢາກພົບສະຫາຍປະທານໄກສອນ ພົມວິຫານ. ສອງຊາດລາວຫວຽດນາມໄດ້ຝັງຄວາມຮັກຢູ່ໃນໃຈ, ຫົງຫາທັງແມ່ຂອງ ບໍ່ເລິກປຸນປານໄດ້. ຫວຽດນາມຜູ້ເປັນເພື່ອນມິດພິເສດ ຮ່ວມສຳພັນສູ້ຮົບໃນຂຸມຄອງດຽວກັນ ໄດ້ມາຢ້ຽມຢາມລາວ ພາຍຫຼັງໄດ້ຮັບໄຊຊະນະຢ່າງສົມບູນ. ດ້ວຍນ້ຳໃຈສາມັກຄີແບບພິເສດ, ສະຫາຍໄກສອນພ້ອມຄະນະກໍໄດ້ໄປຢ້ຽມຢາມຫວຽດນາມ ຜູ້ເປັນເພື່ອນມິດເຊັ່ນດຽວກັນ ແລະ ໄປຢ້ຽມຢາມເພື່ອນມິດອື່ນໆ ດ້ວຍຄວາມສະໜິດສະໜົມຮັກແພງ ແລະ ສະແດງຄວາມເຄົາລົບນັບຖືເຊິ່ງກັນແລະກັນ. ຄວາມສາມັກຄີສາກົນໄດ້ເພີ່ມກຳລັງໃຫ້ປະທານໄກສອນ ພົມວິຫານ ບິນຈາກທ້ອງຟ້າອາຊີໄປສູ່ທ້ອງຟ້າຢູໂຣບ ແລະ ອາເມລິກາລາຕິນ ເພື່ອຢ້ຽມຢາມເພື່ອນມິດທີ່ຮັກແພງຂອງຕົນ. ສຳລັບປະທານໄກສອນ ພົມວິຫານແລ້ວ, ຄຳຄິດຄຳເຫັນຂອງປະຊາຊົນຍາມໃດກໍມີຄຸນຄ່າສູງ. ດັ່ງນັ້ນ, ໃນແຜນການເຮັດວຽກ, ສະຫາຍໄດ້ແບ່ງເວລາຫຼາຍສົມຄວນເພື່ອພົບປະໂອ້ລົມກັບປະຊາຊົນ, ນັບແຕ່ເຂດພູດອຍຫ່າງໄກສອກຫຼີກ ຈົນຮອດສະຖານທີ່ກໍ່ສ້າງໂຮງຈັກໂຮງງານ, ນັບແຕ່ນັກສຶກສາຈົນຮອດນັກຮຽນຮູ້ປັນຍາຊົນ. ສະຫາຍຍາມໃດກໍຖືເປັນສຳຄັນບົດບາດຂອງແມ່ຍິງທີ່ກວມຈຳນວນບໍ່ໜ້ອຍໃນສັງຄົມ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກປະຊາຊົນປະຕິວັດລາວ ເປັນເຫດການປະຫວັດສາດທີ່ມີລັກສະນະຍຸດທະສາດ ຕັດສິນຊີ້ຂາດເພື່ອນຳເອົາສັງຄົມລາວໄປສູ່ບາດກ້າວຂະຫຍາຍຕົວໃໝ່ ພາຍຫຼັງຟື້ນຟູເສດຖະກິດຫຼັງສົງຄາມ ເພື່ອຈະກ້າວໄປທັນກັບວົງຄະນະຍາດສາກົນ. ອັນນັ້ນແມ່ນແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການ. ບົດສຸນທອນພົດສຳຄັນຂອງສະຫາຍໄກສອນ ພົມວິຫານ ກ່າວຕໍ່ກອງປະຊຸມໃຫຍ່ ໄດ້ສ້າງຈິດໃຈໃໝ່, ກຳລັງໃໝ່ໃຫ້ແກ່ປະຊາຊົນທຸກຄົນ. ພວກເຮົາເຫັນໄດ້ວ່າ ໃບໜ້າຂອງຜູ້ທີ່ເຂົ້າຮ່ວມກອງປະຊຸມໃຫຍ່ໃນມື້ນີ້ ນັບແຕ່ຜູ້ນຳຂອງພັກ ແລະ ລັດ ຈົນເຖິງຜູ້ແທນແຕ່ລະຄົນ, ນອກຈາກມີຄວາມເບີກບານມ່ວນຊື່ນແລ້ວ, ຍັງເຫັນແຈ້ງຕໍ່ຈິນຕະນາການໃໝ່, ຕໍ່ອະນາຄົດອັນສະຫວ່າງໄສວ, ຮຸ່ງເຮືອງເຫຼືອງເຫຼື້ອມ ທີ່ເລີ່ມຈາກແນວທາງປ່ຽນແປງໃໝ່ ແລະ ນະໂຍບາຍເປີດກວ້າງຂອງພັກເຮົາ. ຍ່າງຕາມຖະໜົນ ແລະ ຄຸ້ມຕ່າງໆ ໃນນະຄອນຫຼວງວຽງຈັນ, ຜູ້ຄົນທັງຫຼາຍສາມາດຮັບຮູ້ໄດ້ການດຳລົງຊີວິດອັນຟົດຟື້ນມ່ວນຊື່ນ ແລະ ຈັງຫວະແຫ່ງການກ້າວເດີນໃນບັນຍາກາດແຫ່ງການປ່ຽນແປງໃໝ່. ເບິ່ງຄືວ່າຜູ້ຄົນເຫຼົ່ານັ້ນຫາຍໃຈເອົາກິ່ນຫອມຫວນຂອງດອກໄມ້ໃນລະດູບານໃໝ່. ຕັ້ງແຕ່ໃດມາ, ປະຊາຊົນລາວດຳລົງຊີວິດດ້ວຍເສດຖະກິດເພິ່ງຕົນເອງ, ກຸ້ມຕົນເອງ. ດຽວນີ້ໃຜໆກໍຮູ້ວ່າ ແຮງງານຂອງຕົນຍັງມີຄຸນຄ່າໃນການຜະລິດສິນຄ້າ ເພື່ອປະກອບສ່ວນເຂົ້າໃນເສດຖະກິດຂອງໂລກ ແລະ ສ້າງລາຍຮັບສຳລັບການພັດທະນາປະເທດຊາດໃຫ້ມີຄວາມວັດທະນາຖາວອນ. ກາລະໂອກາດຍາມໃດກໍເປັນສິ່ງທົດສອບ ແລະ ທັງເປັນພະຍານຂອງເຫດການ ແລະ ບັນຫາຕ່າງໆ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ, ແນວທາງປ່ຽນແປງໃໝ່ທີ່ກອງປະຊຸມໃຫຍ່ຄັ້ງທີ 4 ຂອງພັກວາງອອກ ຍິ່ງໄດ້ຮັບການຢືນຢັນວ່າຖືກຕ້ອງ ແລະ ຖືກກັບຄວາມມຸ່ງຫວັງຂອງປະຊາຊົນ. ກອງປະຊຸມໃຫຍ່ໄດ້ເປັນເອກະສັນເລືອກຕັ້ງສະຫາຍ ໄກສອນ ພົມວິຫານ ເປັນປະທານຄະນະບໍລິຫານງານສູນກາງພັກ ແລະ ເປັນປະທານປະເທດ. ດ້ວຍແນວທາງປ່ຽນແປງໃໝ່, ເປີດກວ້າງການຮ່ວມມືດ້ານເສດຖະກິດກັບຕ່າງປະເທດ, ເຊື່ອແນ່ວ່າ ບົນເສັ້ນທາງແຫ່ງການສ້າງສາປະເທດຊາດ, ປະຊາຊົນລາວຈະບໍ່ຕົກຢູ່ໂດດດ່ຽວ, ເພື່ອນມິດຈະໃຫ້ການຮ່ວມມື ແລະ ຮ່ວມທຶນ. ເຊິ່ງໃນເບື້ອງຕົ້ນນີ້ກໍເຮັດໃຫ້ຮູ້ແລ້ວວ່າ ໄດ້ມີບັນດາບໍລິສັດ, ວິສາຫະກິດຕ່າງປະເທດເຂົ້າມາລົງທຶນຢູ່ປະເທດເຮົານັບມື້ນັບຫຼາຍ. ກິນເຂົ້າ ຢ່າລືມຜູ້ເຮັດນາ. ໃນດິນແດນແຫ່ງນີ້ ເຮືອນຊານໄດ້ປຸກສ້າງຂຶ້ນໃໝ່, ການເກັບກ່ຽວເຂົ້າໄດ້ຫຼາຍກວ່າເກົ່າ. ຕົ້ນໄມ້ມີໝາກດົກໜາ, ບ້ານເມືອງຢູ່ເຢັນເປັນສຸກ ອີ່ມໜຳສຳລານ. ໃຜໆກໍຄິດເຖິງບຸນຄຸນຂອງພັກ ແລະ ລັດ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຜູ້ນຳໜ້າ. ນາງສາວລາວນັ່ງຕ່ຳຫູກ, ເບິ່ງຄືວ່າສີມືອັນຊຳນິຊຳນານຂອງນາງ ພວມສ້າງຮູບພາບແຫ່ງອະນາຄົດອັນສວຍສົດງົດງາມ, ຄວາມອີ່ມໜຳສຳລານ ແລະ ສົມບູນພູນສຸກຂອງປະເທດຊາດ. ເຖິງວ່າຈະຢູ່ໃນໄວອາຍຸສູງແລ້ວກໍຕາມ, ປະທານໄກສອນ ພົມວິຫານ ບໍ່ປ່ອຍປະເວລາໃຫ້ເສຍໄປເປົ່າໆ. ຍາມໃດເພິ່ນກໍສຸມກຳລັງວັງຊາ ແລະ ສະຕິປັນຍາ ອຸທິດໃຫ້ແກ່ປະເທດຊາດ, ປະຊາຊົນ ແລະ ພາລະກິດປະຕິວັດຢູ່ສະເໝີ, ເໝືອນດັ່ງເພິ່ນໄດ້ປະຕິບັດມາໃນເວລາໄວໜຸ່ມ. ເພິ່ນເປັນແວ່ນແຍງອັນໃສແຈ້ງໃຫ້ເຊັ່ນລູກເຊັ່ນຫຼານ ໃນການຮ່ຳຮຽນຝຶກຝົນຫຼໍ່ຫຼອມ ແລະ ອຸທິດໃຫ້ອຸດົມການຂອງເພິ່ນຕະຫຼອດໄປ. ແຕ່ລະເທື່ອທີ່ພວກເຮົາມາຢ້ຽມຊົມອະນຸສອນສະຖານແຫ່ງນີ້, ຍັງປາກົດໄດ້ຍິນຄຳສັ່ງໄວ້ຂອງປະທານໄກສອນ ພົມວິຫານ. ໜຶ່ງ, ເສີມຂະຫຍາຍມູນເຊື້ອຮັກຊາດຂອງປະຊາຊົນເຜົ່າຕ່າງໆຢ່າງບໍ່ຢຸດຢັ້ງ, ຍຶດໝັ້ນຈຸດໝາຍປະຕິວັດ ຄືປັບປຸງຂະຫຍາຍ ແລະ ບູລະນະລະບອບປະຊາທິປະໄຕປະຊາຊົນ. ສອງ, ເພີ່ມທະວີຄວາມສາມັກຄີ, ປອງດອງ, ອີງໃສ່ປະຊາຊົນຢ່າງໜັກແໜ້ນ, ຂະຫຍາຍປະຊາທິປະໄຕຢ່າງກວ້າງຂວາງ. ສາມ, ຕັດສິນໃຈດຳເນີນການປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການ, ດ້ວຍບາດກ້າວອັນເໝາະສົມ ພາຍໃຕ້ການນຳພາຂອງພັກ. ສີ່, ເປີດກວ້າງ ເພີ່ມທະວີຄວາມສາມັກຄີ ແລະ ການຮ່ວມມືສາກົນຢ່າງບໍ່ຢຸດຢັ້ງ, ຍາດແຍ່ງເອົາການສະໜັບສະໜູນຢ່າງກວ້າງຂວາງໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງເຮົາ. ພາຍຫຼັງສະຫາຍ ບົວສີ ຈະເລີນສຸກ ກ່າວຄຳປາໄສໄຂພິທີເຂດອະນຸສອນສະຖານປະທານໄກສອນ ພົມວິຫານແລ້ວ, ປະທານ ໜູຮັກ ພູມສະຫວັນ ກ່າວສຸນທອນພົດ ແລະ ຕັດແຖບຜ້າ. ດ້ວຍຄວາມຮູ້ບຸນຄຸນ ແລະ ຄິດຮອດຄິດເຖິງປະທານໄກສອນ ພົມວິຫານ, ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ຜູ້ນຳທີ່ດີເດັ່ນຂອງການປະຕິວັດລາວ, ພັກ ແລະ ລັດຖະບານ ໄດ້ຕົກລົງປົກປັກຮັກສາອະນຸສອນສະຖານຂອງປະທານ ຢູ່ທີ່ນະຄອນຫຼວງວຽງຈັນ ແລະ ເມືອງວຽງໄຊ. ເຖິງບຸນຄຸນຂອງປະທານໄກສອນ ພົມວິຫານ ທີ່ມີຕໍ່ກອງທັບ, ສະຫາຍ ຈູມມາລີ ໄຊຍະສອນ ລັດຖະມົນຕີວ່າການກະຊວງປ້ອງກັນປະເທດ ກ່າວວ່າ ປະທານໄກສອນ ພົມວິຫານ ທັງແມ່ນຜູ້ນຳພາຂອງພັກ ແລະ ລັດ, ທັງເປັນຜູ້ຊີ້ນຳນຳພາກຳລັງປະກອບອາວຸດຂອງພວກເຮົາ. ຍາມໃດເພິ່ນກໍໄດ້ເອົາໃຈໃສ່ຊີ້ນຳຢ່າງໃກ້ຊິດກອງທັບປະຊາຊົນລາວຂອງຂ້າພະເຈົ້າ ຕະຫຼອດໄລຍະການຕໍ່ສູ້ໃນສະໄໝເຮັດການປະຕິວັດຊາດປະຊາທິປະໄຕ ກໍຄືໃນສະໄໝປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ. ຍາມໃດເພິ່ນກໍໄດ້ຊີ້ນຳກອງທັບວ່າ ຕ້ອງມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ ແລະ ມີຄວາມຈົງຮັກພັກດີຕໍ່ພາລະກິດປະເທດຊາດອັນສູງສົ່ງ. ນັບແຕ່ກອງກຳລັງປະກອບອາວຸດກຳເນີດເກີດຂຶ້ນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາການສູງສຸດ, ໄດ້ນຳໃຊ້ຂວກ, ປືນແກັບ, ແຮ້ວຫີນ, ທະນູ, ໜ້າໜ້ອງ. ຜ່ານໄລຍະເວລາ ແລະ ການທົດສອບນານາປະການ ມາຮອດປັດຈຸບັນ, ບັນດາກຳລັງປະກອບອາວຸດໄດ້ເຕີບໃຫຍ່ຂະຫຍາຍຕົວເຂັ້ມແຂງ ແລະ ທັນສະໄໝ. ເພື່ອໃຫ້ສົມກັບຄວາມເອົາໃຈໃສ່ອົບຮົມບົ່ມເພາະຂອງປະທານ, ບັນດາກຳລັງປະກອບອາວຸດຈະຝຶກຝົນຫຼໍ່ຫຼອມຕົນໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ສາມາດປົກປັກຮັກສາປະເທດຊາດທີ່ແສນຮັກຂອງຕົນ. ສະຫາຍ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ, ຜູ້ສືບທອດທີ່ຈົງຮັກພັກດີຕໍ່ພາລະກິດຂອງປະທານ, ເລົ່າບາງຈຸດກ່ຽວກັບປະທານໄກສອນ ພົມວິຫານວ່າ ສະຫາຍໄກສອນ ພົມວິຫານ ແມ່ນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນຜູ້ນຳທີ່ປີຊາສາມາດ ແລະ ສະອາດສ່ອງໃສຂອງພັກ ແລະ ລັດເຮົາ. ສະຫາຍເປັນວີລະບຸລຸດຂອງຊາດລາວເຮົາ. ຊີວິດ ແລະ ການເຄື່ອນໄຫວຂອງສະຫາຍປະທານໄກສອນ ພົມວິຫານ ໄດ້ຕິດພັນສະໜິດແໜ້ນກັບການເຕີບໃຫຍ່ຂະຫຍາຍຕົວຂອງຂະບວນການປະຕິວັດຢູ່ປະເທດເຮົາ. ສະຫາຍເປັນຜູ້ໜຶ່ງທີ່ໄດ້ຮ່ວມກໍ່ຕັ້ງ ແລະ ເປັນຜູ້ນຳຂອງພັກ, ເຊິ່ງໄດ້ນຳພາທົ່ວປວງຊົນທັງຊາດ ເຮັດການຕໍ່ສູ້ປົດປ່ອຍຊາດຢ່າງມີໄຊ ແລະ ສະຖາປະນາລະບອບໃໝ່, ປະຕິບັດສອງໜ້າທີ່ຍຸດທະສາດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ນຳພາທົ່ວສັງຄົມດຳເນີນການປ່ຽນແປງໃໝ່ຮອບດ້ານ ເພື່ອພາປະເທດຊາດກ້າວຂຶ້ນສູ່ຄວາມວັດທະນາຖາວອນ. ພາລະກິດອັນຍິ່ງໃຫຍ່ທີ່ສະຫາຍໄກສອນ ພົມວິຫານ ໄດ້ອຸທິດກຳລັງວັງຊາ ແລະ ສະຕິປັນຍານັ້ນ ເປັນສິ່ງສັກກາລະບູຊາຂອງປວງຊົນເຮົາ ແລະ ໄດ້ຮັບການສືບຕໍ່ຂະຫຍາຍຢ່າງບໍ່ຢຸດຢັ້ງ. ພັກຂອງພວກເຮົາໄດ້ສືບຕໍ່ປັບປຸງປົວແປງຕົນເອງໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ ແລະ ເພີ່ມທະວີການນຳພາຮອບດ້ານຕໍ່ສັງຄົມ, ກ້າວຂຶ້ນໃຫ້ທຽມທັນກັບຄວາມຮຽກຮ້ອງຕ້ອງການຂອງພາລະກິດປະຕິວັດໃນໄລຍະໃໝ່. ລັດຂອງພວກເຮົາໄດ້ຮັບການປັບປຸງບູລະນະໃນຫຼາຍດ້ານ, ສ້າງຕົນໃຫ້ກາຍເປັນລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນຢ່າງແທ້ຈິງເປັນກ້າວໆ. ປະເທດຊາດຂອງພວກເຮົາສືບຕໍ່ດຳເນີນເສັ້ນທາງທີ່ໄດ້ກຳນົດໄວ້ ດ້ວຍທ່ວງທ່າຂະຫຍາຍຕົວໃໝ່. ປະຊາຊົນລາວບັນດາເຜົ່າມີຄວາມສາມັກຄີປອງດອງ ໃຕ້ການນຳພາຂອງພັກ, ຮ່ວມແຮງຮ່ວມໃຈກັນສ້າງສາພັດທະນາເສດຖະກິດສັງຄົມ, ສ້າງປະເທດຊາດຂອງພວກເຮົາໃຫ້ຈະເລີນວັດທະນາ. ປະຊາຊົນລາວຢູ່ດີກິນດີ, ມີຄວາມຮັ່ງມີຜາສຸກ, ສັງຄົມເຮົາມີຄວາມກ້າວໜ້າ ແລະ ຍຸຕິທຳ. ໄກສອນ ພົມວິຫານ ໄດ້ຈາກພວກເຮົາໄປ ບໍ່ມີວັນກັບຄືນມາ. ແຕ່ເພິ່ນໄດ້ປະປະເທດຊາດ, ເອກະລາດ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນ, ລັດໜຶ່ງທີ່ເຂັ້ມແຂງ, ທີ່ມີຖານະບົດບາດເທົ່າທຽມກັບປະເທດຕ່າງໆໃນໂລກ. ແນວໂຮມສາມັກຄີເອກະພາບຂອງບັນດາເຜົ່າ, ພາລະກິດປະຕິວັດອັນຍິ່ງໃຫຍ່ໄວ້ໃຫ້ພວກເຮົາ. ນັ້ນແມ່ນສິ່ງທີ່ເພິ່ນຖືວ່າເປັນຄວາມຜາສຸກຂອງເຊັ່ນລູກເຊັ່ນຫຼານ, ຄວາມບໍລິສຸດຕໍ່ຊາດ, ຄວາມກະຕັນຍູຕໍ່ປະຊາຊົນ, ຄວາມຕັ້ງໃຈຮ່ຳຮຽນເພື່ອຈະໄດ້ກາຍເປັນຜູ້ມີຄຸນປະໂຫຍດໃນອະນາຄົດ ແລະ ກໍ່ສ້າງສັງຄົມໃໝ່ໃຫ້ຮັ່ງມີສີວິໄລ, ນຳເອົາຄວາມຜາສຸກ, ຄວາມສຳລານມາສູ່ປະຊາຊົນ ແມ່ນສິ່ງຈັບອົກຈັບໃຈຂອງປະທານ. ເງິນເຕັມພາບໍ່ທໍ່ຜະຫຍາເຕັມປູມ. ປະທານໄກສອນ ພົມວິຫານ ໄດ້ເປັນແວ່ນແຍງອັນໃສແຈ້ງໃຫ້ແກ່ຄົນຮຸ່ນຫຼັງສຶກສາຮ່ຳຮຽນ ເພື່ອຈະໄດ້ກາຍເປັນຜູ້ດຸໝັ່ນຂະຫຍັນພຽນອອກແຮງງານທີ່ແທ້ຈິງ, ມີຄວາມຮູ້ຄວາມສາມາດ ແລະ ພ້ອມກັນນັ້ນກໍປົກປັກຮັກສາວັດທະນະທຳອັນດີງາມທີ່ເປັນເອກະລັກ, ເປັນມິງຂວັນຂອງຊາດໄວ້ໃນແນວຄິດ ແລະ ການກະທຳຂອງຕົນຢູ່ສະເໝີ. ປະຊາຊົນລາວບັນດາເຜົ່າໄດ້ສະເຫຼີມສະຫຼອງຢ່າງຄຶກຄື້ນ, ກ້າວເດີນໄປດ້ວຍຈິດໃຈເບີກບານມ່ວນຊື່ນຕໍ່ໝາກຜົນ ແລະ ໄຊຊະນະທີ່ຍາດມາໄດ້. ຫຼົງຢູ່ໃນຄວາມຊົງຈຳ ວີລະກຳຍັງຝັງໃຈ ເຖິງວັນເດືອນປີຜ່ານພົ້ນໄປ ລຸງຍັງບໍ່ຕາຍຈາກໃຈເຮົາ. ຄ່ຳຄືນມື້ບຸນວັນຊາດ ແຫງນເບິ່ງແສງບັ້ງໄຟດອກຮຸ່ງແຈ້ງເທິງທ້ອງຟ້າ, ຕາທັງຄູ່ກໍມີແສງສົດໃສແຫ່ງຄວາມສຸກໃຈ, ຂາທັງຄູ່ກໍຍັບຍ້າຍໄປຕາມຈັງຫວະຂອງສຽງຮ້ອງກອງເຊຍລຳວົງ.